ຈະມາສ້າງກຳໄລເນາະ ເບິ່ງວ່າຈະໄດ້ກຳໄລບໍ່ ໂດຍການນຳໃຊ້ TradingView ໃນການວິເຄາະກຣາຟເນາະ. ກໍຄືໃນ TradingView ເນາະ ເຮົາຈະເບິ່ງເນາະ ຖ້າວ່າແທ່ງທຽນ 5 ນາທີເນາະ ມັນມີການເຄື່ອນທີ່ຂຶ້ນເນາະ ເຮົາຈະກຽມຊື້ໃນນີ້ເນາະ ຖ້າວ່າມັນເຄື່ອນທີ່ລົງ ມັນເຮົາຈະຂາຍເນາະ. ອໍເດີນີ້ມັນມີການຂະຫຍັບຂຶ້ນໄປເນາະ ເຮົາກໍເລີຍຕາມຊື້ເນາະ ເປັນອໍເດີທີ່ເຮົາໝັ້ນໃຈວ່າມັນຈະກັບຂຶ້ນເປັນຂຽວເນາະ ເບິ່ງວ່າມັນຈະຂຶ້ນໄປຫຼືບໍ່. ເຮົາຈະປັ່ນຈາກງົບ 3,700 ປາຍເນາະ ໃຫ້ມັນຮອດປະມານ 4,000 ຫຼຽນເນາະ ເບິ່ງວ່າຈະຮອດບໍ່ເນາະ ເອົາກຳໄລປະມານ 300 ເນາະ. ເພາະວ່າຢູ່ໃນ TradingView 5 ນາທີເນາະ ມັນມີການເຄື່ອນທີ່ຂຶ້ນເນາະ ເຊື່ອໝັ້ນວ່າໃນ BX ມັນຈະຂຶ້ນໄປຕາມເນາະ ເບິ່ງວ່າມັນຈະຂຶ້ນໄປຫຼືບໍ່. ອັນນີ້ແມ່ນເທັກນິກທີ່ໃຊ້ເທຣດປັດຈຸບັນແລ້ວມັນໄດ້ຜົນເນາະ. ໂອເຄເນາະ ວິນໄປງາມໆເນາະທຸກຄົນເນາະ. ກຽມເບິ່ງອໍເດີຕໍ່ໄປເນາະ. ສຳລັບຄລິບນີ້ແມ່ນເຮົາຈະລົງໃນ YouTube ເນາະ ໃຫ້ຫຼາຍໆຄົນໄດ້ເບິ່ງເນາະ ເພື່ອເປັນວິທີການນຳໃຊ້ໃຫ້ຖືກຕ້ອງເນາະ ໃຫ້ມັນເກີດຜົນເນາະ. ອັນນີ້ບໍ່ໄດ້ເກັບຄ່າຫຍັງເນາະ ໃຫ້ທຸກຄົນນຳໄປໃຊ້ໃຫ້ສ້າງກຳໄລໄດ້ເນາະ. ກຽມເບິ່ງອໍເດີນີ້ເນາະ ຖ້າວ່າມັນຂຶ້ນໄປຕາມບ່ອນທີ່ມັນຂຶ້ນໄປຮອດໃນຈຸດນັ້ນ ແລ້ວມັນມີການຫຍໍ້ໄສ້ລົງມາເນາະ ອໍເດີນີ້ເຮົາຈະຂາຍເນາະ ຖ້າວ່າມັນຂຶ້ນໄປຕາມແລ້ວເນາະ. ໂອເຄເນາະ ຂາຍລົງບາດໜຶ່ງ ມາເບິ່ງນຳກັນເນາະ ເບິ່ງວ່າມັນຈະລົງມາໄດ້ບໍ່ເນາະ ເພາະວ່າເປັນອໍເດີທີ່ເຮົາໝັ້ນໃຈວ່າມັນຂຶ້ນໄປຕາມປຶບ ມັນຈະລົງມາແດງເນາະ ຄືໃນ TradingView ເນາະ ມັນຂຶ້ນໄປຕາມໃນຈຸດເກົ່າ ໃນໂຊນນີ້ເນາະ ແນ່ນອນມັນຈະລົງມາແດງເນາະ ເບິ່ງວ່າມັນຈະລົງມາໄດ້ບໍ່. ໃຫ້ທຸກຄົນນຳໄປສ້າງກຳໄລດ້ວຍຕົນເອງເນາະ. ຖ້າວ່າໃຫ້ພາເທຣດ ແມ່ນເຮົາຈະເອີ້ນປະມານຕອນເວລາໃກ້ຈະໝົດ 3 ວິ 2 ວິ ແມ່ນເຮັດໃຫ້ຕະຫຼາດມັນປ່ຽນເນາະ. ດັ່ງນັ້ນໃຫ້ທຸກຄົນນຳໄປສ້າງກຳໄລດ້ວຍຕົນເອງ ໂດຍການນຳໃຊ້ເທັກນິກໂຕນີ້ເນາະ. ໂອເຄ ວິນໄປງາມໆ. ຕອນນີ້ໄດ້ 4,000 ແລ້ວເນາະ ຈາກງົບ 3,700 ຫຼຽນເນາະ ຮອດ 4,000 ແລ້ວ ກໍຖືວ່າມີກຳໄລເນາະທຸກຄົນເນາະ. ອີກອໍເດີໜຶ່ງເຮົາຈະຢຸດເນາະ. ໂຕນີ້ໄດ້ກຳໄລ 200 ເນາະ ອີກປະມານ 100 ໜຶ່ງ ຈະເອົາກຳໄລປະມານ 300 ເບິ່ງວ່າຈະໄດ້ບໍ່ເນາະ. ອີກອໍເດີນີ້ເນາະ ອໍເດີສຸດທ້າຍ ຖ້າວ່າມັນທະລຸຂຶ້ນໄປແບບນີ້ເນາະ ເຮົາຈະກຽມຊື້ເນາະ ກຽມຊື້ເນາະ ອໍເດີນີ້ໄປ 100 ຫຼຽນເນາະ ຕາມຊື້ຂຶ້ນໄປບາດໜຶ່ງ. ເຊື່ອໝັ້ນວ່າມັນຈະພຸ່ງຂຶ້ນໄປຍາວເນາະ ອໍເດີນີ້ເນາະ ເພາະວ່າໃນນີ້ເນາະ ມັນຂຶ້ນໄປຍາວເນາະ ມັນຈະແຮງເນາະ ເພາະວ່າໂຕນີ້ເປັນ 5 ນາທີເນາະ ມັນຈະແຮງ. ຖ້າວ່າມັນຂະຫຍັບໜ້ອຍໜຶ່ງ ໂຕນີ້ມັນຈະໄປຍາວເລີຍ. ເບິ່ງວ່າມັນຈະວິນບໍ່ ໃຫ້ທຸກຄົນຕິດຕາມເບິ່ງນຳກັນເນາະ. ນີ້ເປັນເທັກນິກທີ່ຂ້ອຍໃຊ້ເທຣດປັດຈຸບັນແລ້ວມັນໄດ້ຜົນເນາະ ໃຫ້ທຸກຄົນໃນກຸ່ມສາມາດນຳໄປປັບໃຊ້ສ້າງກຳໄລດ້ວຍຕົນເອງເນາະ. ສາມ ສອງ ໜຶ່ງ ວິນງາມໆເນາະທຸກຄົນເນາະ. ຖືວ່າໄດ້ກຳໄລໄປຫຼາຍເຕີບເນາະ ປະມານ 300 ປາຍຫຼຽນເນາະ. ອັນນີ້ປະຫວັດການເທຣດເນາະ ຖືວ່າອັດຕາຊະນະນີ້ມີຫຼາຍກວ່າເສຍເນາະ. ດັ່ງນັ້ນທຸກຄົນທີ່ຈະເທຣດເອົາກຳໄລຕ້ອງສຶກສາໃຫ້ດີເນາະ ບໍ່ແມ່ນວ່າຈະເຂົ້າມາປຶບ ແລ້ວຈະເທຣດໃຫ້ໄດ້ເລີຍ ມັນຈະເປັນໄປບໍ່ໄດ້ເນາະ. ຕ້ອງສຶກສາໃຫ້ເຂົ້າໃຈເທັກນິກຕ່າງໆເນາະ ໃຫ້ເອົາເທັກນິກໃດເທັກນິກໜຶ່ງທີ່ມັນໃຊ້ແລ້ວມັນເກີດຜົນ ແລະ ແມ່ນຢຳທີ່ສຸດເນາະ.